ສະບາຍດີ. ທີ່ເຫັນນີ້ແມ່ນເປັນການແຫ່ບຸນພະເວດເດີ ແຫ່ພະເວດເຂົ້າເມືອງ ຖືວ່າຫຼາຍຟ້າຫຼາຍປີເດ້ເນາະ ບໍ່ໄດ້ເຫັນແບບນີ້. ປີນີ້ເປັນບຸນທີ່ສຸດທີ່ເຮົາໄດ້ເຫັນແບບນີ້. ໃຜເຂົ້າມາເຫັນມາເບິ່ງ ຫາກກົດໄລກົດແຊ ຂໍໃຫ້ມີສຸຂະພາບແຂງແຮງ ລ່ຳລວຍ ລ່ຳລວຍເດີ. ເອົາ ບຸນຄ້ຳນຳໂຊກ. ມ່ວນຫຼາຍບຸນບ້ານເຮົານະ. ເອົາ ໂຍນອີກແດ່ ໂຍນອີກແດ່. ບໍ່ມີໃບຂຽວແດ່ຫວາ ມື້ເທື່ອ ມື້ນີ້ໃດ໋ ມື້ນີ້ໃດ໋. ເຈົ້າ ໄລຟ໌ສົດໄດ້ແລ້ວນີ້ນະ ໄລຟ໌ສົດເລີຍ ໄລຟ໌ສົດໃຫ້ບ້ານເຮົາເລີຍນີ້ນະ. ສາທຸເນາະ. ເຮີນນະ. ເອົາໄປ ບຸນບ້ານເຮົາ ຖືວ່າປີນີ້ເປັນບຸນພິເສດ ປີນີ້ເຮົາໄດ້ມາແຫ່ນຳເພິ່ນ. ໂອ້ ເພາະວ່າເຮົາກະບໍ່ດີ ເຮົາກະບໍ່ໄດ້ມາແຫ່. ດຽວເຮົາຊິຄ່ອຍໆຂີ່ຂຶ້ນໄປເບິ່ງນຳເພິ່ນເນາະ ແຫ່ໄປນຳເພິ່ນ ແຫ່ເອົາບັນຍາກາດ ຖືວ່າເປັນການສົ່ງເສີມໃຫ້ຄົນອື່ນຮູ້ນຳອີກໄດ໋ນີ້ ວ່າບ້ານເຮົາມີບຸນແບບນີ້ເນາະເຈົ້າ. ຮ້ອງແດ່ແມ່ ຮ້ອງແດ່ແມ່. ສາທຸ. ຊັ້ນໄດ້ວ່າຮ້ອງແມ່ ເດັກໆ. ນັ້ນແຫຼະ ຕ້ອງຈັ່ງຊັ້ນຕົວະນະ. ເອົາບຸນນຳກັນເດີພີ່ນ້ອງເຮົານະ. ເອົາບຸນນຳກັນ ບຸນນຳກັນ. ຮ້ອງແດ່ ຮ້ອງແດ່. ສາທຸ. ໃຜເຂົ້າມາເບິ່ງກໍຂໍໃຫ້ໂຊກໝານ ລ່ຳລວຍ ລ່ຳລວຍ. ນີ້ ໃນບ້ານເຮັດເອງມື້ນີ້. ສາທຸເນາະ. ເອົາ ຢູ່ຕາມຂອບຖອກຂອບທາງ ແຄມທາງ ເພິ່ນກະເຮັດບຸນເນາະ ໃສ່ບາດໄປນຳ. ນີ້ຖືວ່າເປັນບຸນໃຫຍ່ເນາະ ບຸນພະເວດສັນດອນ ເປັນຮີດ 12 ຄອງ 14 ຮີດຫຍັງກໍຮອດຍີ່ ຮີດຍີ່ຄອງຈຽງຊິວ່າ. ມີນ້ຳເດີ ນ້ຳເດີ. ນີ້ແຫ່ກັນຫາສາລີເຂົ້າເມືອງເນາະ ເປັນພາມ ພາມແຫ່. ເຮົາຈະໄປຢູ່ຕໍ່ໜ້າກ່ອນ. ເຫດຜົນເຮົາຂີ່ລົດ ເພາະວ່າມັນ ກະຄ່ອນຂ້າງໃກ້ນະ ແຕ່ຕອນກັບມັນຊິບໍ່ມີລົດກັບ ເຮົາກະໄດ້ຂີ່ລົດເອົາເນາະ ແປັບໜຶ່ງເຈົ້າ. ແລ້ວເຮົາມາຈອດລໍຖ້າເພິ່ນຢູ່ນີ້ ເພິ່ນຈະແຫ່ເຂົ້າໄປວັດເນາະເຈົ້າ ແຫ່ໄປວັດ. ບໍ່ຮູ້ເພິ່ນໄປເບື້ອງໃດບໍ່ນີ້ນະ ເພິ່ນໄປທາງນີ້ຫວາ? ມາທາງນີ້. ຄ່ອຍແລ່ນເດີ ພີ່ນ້ອງເຮົາ ຢູ່ບ້ານຢູ່ເມືອງ ຈະຊິແລ່ນໄວຫຼາຍລົດລາງຫັ້ນນະ. ໃຜກະມີຢູ່ດອກລົດຫັ້ນເນາະ ຄ່ອຍໄປຄ່ອຍມາ ຊຸມຊົນເດ້ ອັນຕະລາຍເນາະ ຕຳກັນມາແລ້ວກະຍຸງຊັ້ນນະບໍ່. ຄົນຫຼາຍເທົ່າໃດແຮ່ງແລ່ນໄວ ກະບາງຄົນກະເອົາທັງໂພດເນາະ. ລະວັງຕົກລົດເດີ. ລະວັງ ລະວັງ ຈັບດີໆເດີ ລະວັງຕົກເດີລູກ. ຈັບແໜ້ນໆ ບໍ່ຕ້ອງປ່ອຍມືໃດ ຄ່ອຍໆ. ເອົ້າ ເຮືອໃຫຍ່. ດຽວເຮົາຊິພາເຂົ້າໄປເບິ່ງວັດບ້ານເພິ່ນເນາະ ວັດບ້ານເຮົາເນາະ. ໄປເບິ່ງວັດ ວັດງາມເດ້ ວັດເພິ່ນໄມ້ຫຼາຍເນາະ ງາມ. ເພາະວ່າຢູ່ໃສລະລົດຫຼາຍ. ມື້ນີ້ເປັນມື້ບຸນເດີ ບຸນພະເວດເນາະ ມື້ຕັ້ງຊັ້ນດອກ. ມີລຳວົງພ້ອມໃດນີ້ນະ. ແມ່ນໃຜຢາກເຂົ້າລຳວົງມາເດີ ດຽວຊິຈອງລຳວົງໃຫ້. ໃກ້ຮອດວັດລະ ທາງເຂົ້າວັດ. ດຽວເຮົາໄປລໍຖ້າຢູ່ທາງເຂົ້າວັດ ທີ່ວັດເພິ່ນເນາະ. ເອີ ທາງເຂົ້າວັດ ບ້ານຂາມງອຍ ແປັບໜຶ່ງ. ໂອ້ ຕຸກໆ ຈຳໂບ້. ຕອນແລກນີ້ເລີ່ມອັນນັ້ນຫວາ ເລີ່ມສຽບລຳໂພງບໍ່ຕອນແລກ? ຕັ້ງມື້ນີ້ເລີຍເນາະ. ຢູ່ນຳບ້ານນຳເມືອງ ເຮັດນຳບ້ານນຳເມືອງເພິ່ນ ຈັ່ງໄດ້ບຸນເນາະເຈົ້າ. ເອົາບຸນບ້ານເຮົາ ຫຍັບອີກກ່ອນ. ທາງເຂົ້າວັດ. ເອີ ດຽວຊິພາໄປເບິ່ງວັດເພິ່ນຕົບແຕ່ງແນວໃດ ແລ້ວເຮົາກໍຈະຄ່ອຍມາແຫ່ນຳເພິ່ນຕື່ມ. ເພິ່ນປູຄອນກຣີດຢ່າງໜ້ອຍໜຶ່ງກໍຮອດເນາະ ວັດນີ້ ໜ້າຈະ ນີ້ວັດເພິ່ນນະງາມເດ້ ງັບວັດນະ. ຕອນນີ້ເພິ່ນກຳລັງຈະສ້າງຫໍກອງໜຶ່ງຫຼັງເນາະ. ແມ່ນໃຜທີ່ມີໃຈໃສ່ສັດທາ ຢາກໂມທະນາຮ່ວມສ້າງບຸນສ້າງກຸສົນນຳເພິ່ນ ກະຕິດຕໍ່ເພິ່ນໄດ້ເດີ. ຢູ່ທີ່ບ້ານຄຳງອຍເນາະ ນີ້ເນາະ. ມູນຄ່າ ໂອ້ 900 ລ້ານພຸ້ນເດ້ນີ້. ບໍ່ແມ່ນໜ້ອຍເດ້ນີ້ ໃຫຍ່ເດ້ນີ້ 900 ລ້ານເນາະ. ມູນຄ່າ 900 ລ້ານກີບ. ວັດສັນຕິທຳວະນາຣາມ. ດຽວເຮົາໄປເບິ່ງບັນຍາກາດເພິ່ນແຫ່. ຕອນນີ້ເຮົາມາຮອດ ມາຖ່າຍຢູ່ວັດກ່ອນເນາະ ມາຖ່າຍຢູ່ວັດ. ຮູ້ສຶກສະບາຍໃຈເນາະ. ເຖິງແມ່ນວ່າຜູ້ຄົນບໍ່ຄ່ອຍນິຍົມຢາກເບິ່ງແບບນີ້ຫຼາຍກະຢ່າເນາະ. ເຮົາເຮັດເພື່ອເປັນການບຸນເປັນກຸສົນ ເຮົາເຮັດເພື່ອໝາຍສາດນຳເພິ່ນເນາະ. ຢ່າງໜ້ອຍເຮົາກໍເຄີຍໄດ້ແຫ່ພະເວດນຳເພິ່ນຈັກຄັ້ງໜຶ່ງໃນຊີວິດ. ກໍບໍ່ລືມເນາະ ຮີດຄອງປະເພນີບ້ານເຮົາ ຮັກສາໄວ້ ໃຫ້ຢ່າງໜ້ອຍລູກຫຼານເຮົາກໍຊິເຫັນຕິບໍ່ ໃນອະນາຄົດພາຍໜ້າພຸ້ນລະ ເຫຼນຫຼອນໄປຊັ້ນນະເນາະ. ນີ້ມາແລ້ວ ເຈົ້າມາແລ້ວ ເຮັດເອົາບຸນ ເຮັດເອົາກຸສົນ ອັນນີ້ນະເນາະ ບໍ່ແມ່ນເຮັດມາຖ່າຍທຳເພື່ອອີ່ຫຍັງດອກ. ເຂົ້າໃຈວ່າບໍ່ຄ່ອຍມີຄົນເບິ່ງປະເພດແບບນີ້ ແຕ່ວ່າຕັ້ງໃຈຢາກເຮັດເພື່ອໝາຍສາດນຳເພິ່ນຈັກປີໜຶ່ງ ປະມານນັ້ນເນາະ. ບາງຢ່າງນີ້ກໍບໍ່ແມ່ນເລື່ອງເງິນສະເໝີໄປເນາະເຈົ້າ. ບາງຢ່າງມັນຕ້ອງເວົ້າເລື່ອງຄວາມຮູ້ສຶກອີ່ຫຍັງປະມານນັ້ນ. ຄວາມຮູ້ສຶກນີ້ສຳຄັນສະເໝີ. ຄວາມຮູ້ສຶກດີມັນກະອີ່ຫຍັງກະດີຕໍ່ໃຈເນາະ. ຄັນຄວາມຮູ້ສຶກມັນບໍ່ດີ ເຮັດອີ່ຫຍັງກໍບໍ່ມ່ວນ ປະມານນັ້ນລະເຈົ້າ. ສະນັ້ນກະເພິ່ນວ່າບາບບຸນມີແທ້ບໍ່? ທຸກຄົນກະບໍ່ສາມາດທີ່ຈະເຫັນໄດ້ເນາະວ່າມີຫຼືບໍ່ມີ, ແຕ່ມັນກະຢູ່ໃນໃຈເຮົານີ້ແຫຼະ ບາບຫຼືບຸນນີ້ແຫຼະ ຢູ່ໃນໃຈເຮົາເອງຫັ້ນແຫຼະເນາະ. ສະນັ້ນສິ່ງທີ່ຕາບໍ່ເຫັນ ສິ່ງທີ່ເຮົາເຮັດໄດ້ ກໍຄືສ້າງບຸນສ້າງກຸສົນໃນພົບທີ່ເຮົາຢູ່ໃນຕອນນີ້ເນາະ. ຈັກໜ່ອຍໄປພົບໜ້າຄືກັນກັບເພິ່ນເທດມາວ່າ ໂອ້ຍ ຕອນມີຊີວິດຢູ່ບໍ່ເຮັດບຸນບໍ່ເຮັດທານ ບັດຕາຍໄປແລ້ວພັດວ່າຮ້ອງໄຫ້ຢາກກິນຫຍັງກໍບໍ່ໄດ້ຊັ້ນດອກ. ໂອ້ຍ ເນາະ ອັນນີ້ກໍເວົ້າໄປແລ້ວ ເຖົ້າແລ້ວ ເວົ້າ ເອົາແລ້ວ ມາແລ້ວເນາະ ແຫ່ພະເວດສັນດອນເຂົ້າໃນເມືອງເນາະເຈົ້າ ແຫ່ກັນຫາສາລີເຂົ້ານີ້ ມີຄະນະພະສົງທາງບ້ານເນາະ ແນວເຖົ້າແກ່ແນວໂຮມຮ່ວມກັນຈັດຕັ້ງຂຶ້ນມາ ຈັ່ງເປັນຜົນບຸນໃຫຍ່ໄດ໋ເນາະ. ຈັ່ງຄ່ອຍ ນີ້ ມາແລ້ວ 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 ພາມເນາະ ພາມ ແຫ່ກັນຫາສາລີເຂົ້າມາພາມນະ. ພາມນີ້ໃຈດີແທ້ ພາມນີ້ນະ. ໂຮແຮງ ແຮງຈະເລີນເດີ ໂຮແຮງເລີຍ. ນັ້ນ ມ່ວນຊື່ນ. ເມື່ອຍແລ້ວວະ? ບໍ່ທັນເມື່ອຍເທື່ອ ໃກ້ຮອດເປົ້າໝາຍແລ້ວ ໃກ້ຮອດເປົ້າໝາຍແລ້ວ. ແມ່ນຫຍັງ? ສະບາຍດີລູກ ສະບາຍດີ. ໂອ້ ຂະໜົມ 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 ຂະໜົມ. ມີລົດພ້ອມ. ເອົ້າ ຕີເປັນຈັງຫວະໄດ້ໄໝ ໄອ້ນີ້ນະ? ຕີເປັນຈັງຫວະໄດ້ໄໝ? ເອົາ ເຮັດ ເອົາ ເຮັດ. ໂອ້ໂຫ ຕາຍ ໃສ່ແວ່ນພໍດີ. ເອົາ ເອົາ. ເອົາ ໂຮຍ ໂຮຍ. ຈັບດີໆເດີລູກ ຈັບດີເດີ ຈະຕົກເດ້. ເອົາ ວັດບ້ານຂາມງອຍ. ແລ້ວເພິ່ນກໍຊິແຫ່ອ້ອມສິມເດ້ນີ້ ສິມບ້ານ ສິມງາມໆ ສິມມີແຕ່ໄມ້ ແລ້ວເປັນໄມ້ໄປເລີຍ. ບາງບ່ອນກໍມີດິນ. ພຸ້ນເນາະ ບ່ອນອາຫອກອາຫານ ນ້ຳຍັງມີຄົບເບິດເລີຍ. ບຸນເດ້ນີ້ນະ ກິນ ມາເຮັດບຸນກໍໄດ້ອີ່ມທ້ອງໄປພ້ອມເນາະ ຄົບເບິດເລີຍເຈົ້າ. ຍ່າງນຳເພິ່ນກ່ອນເນາະ ຍັງສາມຮອບເດ້ ຍັງສາມຮອບເດ້. ໂຮ່ແດ່ ໂຮ່ແດ່. ນີ້ເຈົ້າ ຜູ້ຊົມ ເຫັນບໍ່? ງາມຂະໜາດເດ້ນີ້ ໄມ້ເດ້ນີ້ເຈົ້າ ເພິ່ນເອົາໄມ້ເຮັດທັງເບິດເລີຍນີ້ ແກະສະຫຼັກເນາະ. ໂອ້ ບໍ່ແມ່ນທຳມະດາ ງາມເດີວັດນີ້ເດີ ບໍ່ແມ່ນໄມ້ຖືກເດ້ນີ້ນະ ໄມ້ນີ້ນະເຈົ້າ ແມ່ນໄມ້ສັກໄມ້ດູ່ເພິ່ນບໍ່ຈັກນີ້. ນີ້ກໍບໍ່ຄ່ອຍເກັ່ງປານໃດເລື່ອງໄມ້ ຄັນເກັ່ງນີ້ລວຍລະເນາະ. ວັດ ເຮົາກະຊ່ວຍວຽກຊ່ວຍງານຢູ່ບ້ານຢູ່ເມືອງນຳເພິ່ນເນາະ ຊ່ວຍສ່ຳທີ່ເຮົາເຮັດໄດ້. ເອີຍ ອັນນີ້ກໍແລ່ນນຳເຂົາ. ຄົບຮອບ 40 ປີ ຊິວ່າ 40 ປີກໍວ່າໄດ້ເນາະ ຄົບຮອບ 40 ປີ. ສາທຸເນາະ ເອົາ ໄດ້ບຸນນຳກັນເຈົ້າ ໄດ້ບຸນນຳກັນ ບຸນນຳກັນ ທັບຜູ້ ໂອ້ຍ ໂອ້ຍ. ໂອ້ຍ. ໃຫ້ໄດ້ສາມຮອບນຳເພິ່ນ. ໂຮ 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 ໂຮ. ເອີ ເຮວເທົ່າໃດແຮ່ງສຸຂະພາບແຂງແຮງລວຍໆ. ຢຸດກ່ອນ ຢຸດກ່ອນ ທາງນັ້ນ ບໍ່ຟ້າວເທື່ອ ບໍ່ຟ້າວເທື່ອ ໃຫ້ເຄັ່ງກ່ອນ ເພິ່ນວ່າໃຫ້ເຄັ່ງກ່ອນ. ໄດ້ແລ້ວ ບາດນີ້ມາເລີຍ. ເອົາ ແມ່ນໃຜຢາກມາຮ່ວມໂມທະນາ ເພິ່ນຊິສ້າງຫໍກ້ອງໄດ໋ນີ້ ມາຮ່ວມເດີ ວັດບ້ານຄຳງອຍເນາະ ບ້ານຄຳງອຍ. ຈັບອັນນີ້ກ່ອນ. ຄັນເຮົາບໍ່ມາງານຈັ່ງຊີ້ ເຮົາກະບໍ່ຄ່ອຍໄດ້ເຫັນເນາະ ກ່ຽວກັບເລື່ອງພໍ່ແມ່ພີ່ນ້ອງເນາະ ເພາະວ່າເປັນບ້ານເປັນເມືອງ ເມືອງໃຫຍ່ ແລ້ວກະບໍ່ດີຫຼໍ ກະບໍ່ຄ່ອຍໄດ້ເຈີກັນ. ສະນັ້ນເມື່ອມີບຸນມາເຕົ້າໂຮມກັນ ກະຖືວ່າເປັນຄວາມສາມັກຄີເນາະ ເປັນຈິດໜຶ່ງໃຈດຽວກັນ ຈັ່ງຄ່ອຍສ້າງບຸນໄດ້ເດ້ເຈົ້າເນາະ. ຄັນບໍ່ມີຄວາມສາມັກຄີນີ້ ສ້າງບຸນບໍ່ເກີດ ເພິ່ນວ່າ. ເປັນໃດ? ໂອ້ ຄົບເດີ ເຮັດຄົບເບິດເລີຍເນາະ ນັບຕັ້ງແຕ່ເພິ່ນອັນນັ້ນມາພຸ້ນລະ ຈົນແຫ່ເຂົ້າວັດໄດ້ສາມຮອບອີກ ເຂົ້າສິມເນາະ. ເອົາແຄນເປົ່າໄດ້ແມ້ ແຄນນີ້ນະ ບໍ່ເຫັນເປົ່າແຄນນີ້ນະ. ອຸ້ຍ ຜູ້ເປົ່າຫວາ ເຮົາຊິເປົ່າໃຫ້. ເອົາມາຖ່າຍ ບົວນາ ບົວນາ ຈັບດູ ຈັບຫຍັງໃສ່ໂກກິເດີ ກັບພໍ່ເດີ. ເອົາອັນນັ້ນນະ ຜູ້ເປົ່າແຄນເປັນມາແມ່ ມາເປົ່າແມ່. ຈັບລູກ ຈັບ ຈັບ. ມ່ວນ ຕູ້ມ່ວນ. ກິນເຂົ້າຕົ້ມເອົາບຸນນຳກັນເດີ ເຫັນບໍ່? ມີຈັກກອງບວດກໍແມ່? ສາມຫວາ? ສາມກອງບໍ່? ກັນຫາສາລີເນາະ. ນີ້ກັນຫາສາລີກັບພາມເຖົ້າເນາະ. ກັນຫາ ກັນຫາ. ໃຜເຂົ້າມາເຫັນແລ້ວ ຂໍໃຫ້ໄດ້ບຸນນຳກັນເດີ ບຸນນຳກັນເດີເຈົ້າ ສາທຸ. ກົດໄລກົດແຊກໍຂໍໃຫ້ໄດ້ບຸນຫຼາຍໆ ຖືກເລກຫົກໂຕນຳກັນເບິດທຸກຜູ້ທຸກຄົນມື້ນີ້. ມ່ວນຫຼາຍ ບຸນບ້ານເຮົາປີນີ້ນະ ມ່ວນແທ້. ມ່ວນຫຼາຍປີນີ້. ຂອບໃຈທີ່ເຂົ້າມາເບິ່ງ. ດຽວເຮົາໄປເຈີກັນຢູ່ທີ່ຊ່ອງກິນລາວຂອງທາງກິນລາວ Channel ເຈົ້າ.